ມາ ມື້ນີ້ເຮົາຈະກັບມາຮຽນກ່ຽວກັບປະເພດຂໍ້ມູນໃນ Python ເພື່ອບໍ່ເປັນການເສຍເວລາ ເຂົ້າບົດຮຽນເລີຍເນາະ. ໃນຂໍ້ມູນຂອງ Python ຈະມີປະເພດວ່າຕົວເລກ ນັ້ນກໍຄື number ຢ່າງເຊັ່ນວ່າຈະເລີ່ມດ້ວຍ int ແມ່ນຕົວເລກ ຈຳນວນເຕັມ ຢ່າງເຊັ່ນວ່າ 5/10/2025 ຕົວນີ້ເປັນຕົວເລກຖ້ວນ ຫຼືວ່າຕົວເລກເຕັມ. Float ຄືເລກທົດສະນິຍົມ ຢ່າງເຊັ່ນວ່າຈະມີ 3.14 0.5 ຕົວເລກຕົວນີ້ຈະແຕກຕ່າງ. Complex ໝາຍຄວາມວ່າຈຳນວນຕົວເລກທີ່ຊັບຊ້ອນ ມີຕົວເລກທີ່ຊັບຊ້ອນ ຢ່າງເຊັ່ນວ່າຕົວເລກທີ່ຍາວ ຢ່າງເຊັ່ນວ່າຈະຫຍໍ້ເຂົ້າມາ 2 ບວກ 3j ຢ່າງຊີ້. ສຳລັບຕໍ່ມາເອີ້ນວ່າ string ນັ້ນກໍຄືຂໍ້ຄວາມ ຂໍ້ຄວາມທີ່ເຮົາໃຊ້ຂຽນໃນ Python ເຮົາຈະມີຂໍ້ຄວາມນັ້ນສ່ວນຫຼາຍແລ້ວຈະຢູ່ໃນ double quote ນີ້ ຢ່າງເຊັ່ນວ່າ hello ກົດໃຊ້ຄຳສັ່ງວ່າ print hello ແລ້ວກໍ double quote ແລ້ວກໍປິດວົງເລັບ ແລ້ວກໍສາມາດ print ໄດ້ເລີຍ ຫຼືຈະເປັນ single quote ກໍໄດ້ ກໍໄດ້ຄືກັນເນາະ. ຈະເປັນອັກສອນ ລະແມ່ນເຮົາຈະໃສ່ຂໍ້ຄວາມ string ຈະຢູ່ໃນ double quote ຫຼື single quote. ສ່ວນຕໍ່ມາເອີ້ນວ່າ boolean ນັ້ນກໍຄືຄ່າຈິງ ຫຼືຄ່າເທັດ. Bool ຕົວຫຍໍ້ແມ່ນ true or false ມັນຖືກ ຫຼືຜິດ ຄັນເວົ້າໃຫ້ເຂົ້າໃຈງ່າຍ. ລຳດັບຕໍ່ມາ ການຄ່າທີ່ເກັບໄດ້ຫຼາຍຢ່າງ ຢ່າງເຊັ່ນວ່າຢູ່ໃນ Python ມັນຈະມີຂໍ້ມູນຫຼາກຫຼາຍເນາະ ເຮົາຈະຈຳແນກໄວ້ໄດ້ ຢ່າງເຊັ່ນວ່າ list ກໍຄືວ່າເກັບຄ່າທີ່ວ່າມີລຳດັບປ່ຽນແປງໄດ້ ໜຶ່ງ ສອງ ສາມ ຢູ່ໃນວົງເລັບ ໃນວົງຂໍ. Tuple ໝາຍຄວາມວ່າມີລຳດັບ ແລ້ວກໍປ່ຽນແປງບໍ່ໄດ້ ຢ່າງເຊັ່ນວ່າ ໜຶ່ງ ສອງ ສາມ ຈະລຽງໄປເລີຍ ສີ່ ຫ້າ ຫົກ ຈະລຽງໄປເລີຍ. Set ໝາຍຄວາມວ່າບໍ່ມີລຳດັບ ບໍ່ຊ້ຳ ບາງເທື່ອ ໜຶ່ງ ສອງ ຫ້າ ເຈັດ ເກົ້າ ສາມ ຢ່າງເຊັ່ນຕົວເລກນີ້ຈະບໍ່ຊ້ຳເນາະ ແລະເປັນຕົວເລກທີ່ random ຂຶ້ນມາ. ສ່ວນ dict ກໍຄືຄ່າຄູ່ ຢ່າງເຊັ່ນວ່າ key value ຢ່າງເຊັ່ນວ່າ name ແມ່ນຫຍັງ? Name ແມ່ນໂຕ B age ເດ 25 ໝາຍຄວາມວ່າເຮົາໃຊ້ຄຳສັ່ງ print ອອກມາ ມັນກໍຈະອອກມາແນວນີ້ເລີຍ. ນີ້ກໍເປັນຂໍ້ມູນຄ່າເລີ່ມຕົ້ນຂອງການໃຊ້ຄຳສັ່ງຢູ່ໃນໂປຣແກຣມ Python. ລາກ່ອນ ແລ້ວພົບກັນໃໝ່.